ຜົນການສຶກສາ, ວິເຄາະຍອດລາຍຮັບລາຍຈ່າຍ, ວິເຄາະຍອດລາຍຮັບ. ຜ່ານການວິເຄາະຍອດລາຍຮັບ ຫຼື ຜົນຜະລິດໃນປີ 2012 ມີລາຍຮັບເທົ່າກັບ 657 ລ້ານກວ່າກີບ ແລະ ປີ 2013 ມີລາຍຮັບເທົ່າກັບ 705 ລ້ານກວ່າກີບ. ເມື່ອທຽບໃສ່ປີ 2012 ແລ້ວ ມີລາຍຮັບເພີ່ມຂຶ້ນເທົ່າກັບ 47 ລ້ານກວ່າກີບ, ຄິດເປັນເປີເຊັນເທົ່າກັບ 7.30 ເປີເຊັນ. ປີ 2014 ມີລາຍຮັບເທົ່າກັບ 721 ລ້ານກວ່າກີບ, ເມື່ອທຽບໃສ່ປີ 2013 ແລ້ວ ມີລາຍຮັບເພີ່ມຂຶ້ນເທົ່າກັບ 16 ລ້ານກວ່າກີບ, ຄິດເປັນເປີເຊັນ 2.30 ເປີເຊັນ. ໃນປີ 2015 ມີລາຍຮັບເທົ່າກັບ 718 ລ້ານກວ່າກີບ, ເມື່ອທຽບໃສ່ປີ 2014 ແລ້ວ ແມ່ນມີລາຍຮັບຫຼຸດລົງ 2 ລ້ານກວ່າກີບ, ຄິດເປັນເປີເຊັນ 4 ເປີເຊັນ. ຈາກການວິເຄາະເຫັນວ່າ ລາຍຮັບໃນປີ 2012 ເຖິງປີ 2014 ແມ່ນເພີ່ມຂຶ້ນ, ເນື່ອງຈາກວ່າໃນໄລຍະ 3 ປີນີ້ ປະຊາຊົນສ່ວນຫຼາຍຍັງບໍ່ທັນນິຍົມການໃຊ້ນ້ຳບາດານ ຫຼື ນ້ຳສ້າງ ຫຼືວ່ານິຍົມໃຊ້ເຄື່ອງປ້ຳນ້ຳໃດ ຫຼືວ່າໄດປ້ຳນ້ຳຈາກນ້ຳງື່ມ, ນ້ຳສ້າງ, ນ້ຳບາດານ ຂຶ້ນມາໃຊ້ທົດແທນບາງຢ່າງທີ່ໃຊ້ແທນກັນໄດ້. ສຳລັບປີ 2015 ແມ່ນມີລາຍຮັບຫຼຸດລົງ ເນື່ອງຈາກວ່າປະຊາຊົນສ່ວນຫຼາຍໄດ້ນິຍົມການໃຊ້ນ້ຳບາດານ, ນ້ຳສ້າງ ຫຼື ໃຊ້ໄດປ້ຳນ້ຳຈາກນ້ຳງື່ມ, ນ້ຳສ້າງ, ນ້ຳບາດານ ມາໃຊ້ແທນບາງຢ່າງທີ່ໃຊ້ແທນກັນໄດ້ ເພື່ອປະຢັດຕໍ່ການໃຊ້ນ້ຳປະປາ ແລະ ປະຢັດຄ່າໃຊ້ຈ່າຍຂອງຄອບຄົວລົງ. ສະນັ້ນຈຶ່ງເກີດມີການຫຼຸດລົງຂອງລາຍຮັບ, ເຊິ່ງເປັນຜົນກະທົບຕໍ່ລາຍຮັບຂອງລັດວິສາຫະກິດນ້ຳປະປາດັ່ງກ່າວ. ຈາກຕາຕະລາງການວິເຄາະເຫັນວ່າ ລາຍຈ່າຍ ຫຼື ຜົນຊົມໃຊ້ໃນປີ 2012 ແມ່ນມີລາຍຈ່າຍເທົ່າກັບ 189 ລ້ານກວ່າກີບ ແລະ ປີ 2013 ມີລາຍຈ່າຍເທົ່າກັບ 226 ລ້ານກວ່າກີບ. ເມື່ອທຽບໃສ່ປີ 2012 ແລ້ວ ແມ່ນມີລາຍຈ່າຍເພີ່ມຂຶ້ນເທົ່າກັບ 37 ລ້ານກວ່າກີບ, ຄິດເປັນເປີເຊັນເທົ່າກັບ 19.63 ເປີເຊັນ. ປີ 2014 ມີລາຍຈ່າຍເທົ່າກັບ 231 ລ້ານກວ່າກີບ. ເມື່ອທຽບໃສ່ປີ 2013 ແລ້ວແມ່ນມີລາຍຈ່າຍເພີ່ມຂຶ້ນ 4 ລ້ານກວ່າກີບ, ຄິດເປັນເປີເຊັນ 2.09 ເປີເຊັນ. ໃນປີ 2015 ມີລາຍຈ່າຍເທົ່າກັບ 224 ລ້ານກວ່າກີບ. ເມື່ອທຽບໃສ່ປີ 2014 ແລ້ວ ແມ່ນມີລາຍຈ່າຍຫຼຸດລົງ 6 ລ້ານກວ່າກີບ, ຄິດເປັນເປີເຊັນເທົ່າກັບລົບ 2.79 ເປີເຊັນ. ຈາກການວິເຄາະເຫັນວ່າ ລາຍຈ່າຍ ຫຼື ຜົນຊົມໃຊ້ໃນປີຂອງລັດວິສາຫະກິດນ້ຳປະປາແຫ່ງນີ້ ແມ່ນມີລາຍຈ່າຍເພີ່ມຂຶ້ນປີ 2012-2014 ເນື່ອງຈາກວ່າມີການປັບປຸງຄຸນນະພາບຄືນໃໝ່ ຫຼື ປ່ຽນ ຫຼື ສ້ອມແປງເຄື່ອງຈັກ, ເຄື່ອງປັ່ນນ້ຳ ແລະ ອຸປະກອນອື່ນໆທີ່ເກົ່າ ຫຼື ເປ່ເພ. ດັ່ງນັ້ນຈຶ່ງເກີດມີລາຍຈ່າຍເພີ່ມຂຶ້ນໃນແຕ່ລະປີ ແລະ ສຳລັບປີ 2015 ແມ່ນມີລາຍຈ່າຍຫຼຸດລົງ ເນື່ອງຈາກວ່າເຄື່ອງຈັກອຸປະກອນຕ່າງໆ, ຄ່າສ້ອມແປງອື່ນໆ ແມ່ນໄດ້ປ່ຽນ, ແມ່ນໄດ້ຮັບການປ່ຽນການແປງ ຫຼື ຈ່າຍໃນ 3 ປີຫຼັງແລ້ວ. ສະນັ້ນຈຶ່ງເຮັດໃຫ້ລາຍຈ່າຍໃນປີ 2015 ຫຼຸດລົງເລັກນ້ອຍ. ວິເຄາະຖານະການເງິນຂອງລັດວິສາຫະກິດນ້ຳປະປາ. ວິເຄາະອັດຕາສ່ວນເງິນທຶນໝູນວຽນ. ເຫັນວ່າອັດຕາສ່ວນສະພາບຄ່ອງຂອງເງິນທຶນໝູນວຽນໃນປີ 2012 ເທົ່າກັບລົບ 1.16 ເທົ່າ, ປີ 2013 ເທົ່າກັບ 0.39 ເທົ່າ, ປີ 2014 ເທົ່າກັບ 0.36 ເທົ່າ ແລະ ປີ 2015 ເທົ່າກັບລົບ 0.45 ເທົ່າ. ເຊິ່ງເຫັນວ່າແຕ່ປີ 2012 ຫາ 2015 ແມ່ນມີອັດຕາສະພາບຄ່ອງລະຫວ່າງຊັບສິນໝູນວຽນຕໍ່ໜີ້ສິນໝູນວຽນນັ້ນ ແມ່ນມີອັດຕາສະພາບຄ່ອງຕິດລົບທຸກໆປີ. ມີຜົນເນື່ອງມາຈາກໜີ້ສິນໝູນວຽນເປັນຂາລົບ, ຍ້ອນວ່າການດຳເນີນທຸລະກິດນີ້ຍັງມີໜີ້ຕ້ອງສົ່ງຫຼາຍ ແລະ ລາຍຮັບຮັບລ່ວງໜ້າໃນປີ 2014 ຫາ 2015 ຈຶ່ງເຮັດໃຫ້ໜີ້ສິນໝູນວຽນຕິດລົບ ແລະ ອັດຕາສ່ວນໜີ້ກໍຕິດລົບໄປຕາມໆກັນ. ສຳລັບການປ່ຽນແປງຂອງອັດຕາສ່ວນແຕ່ລະປີນັ້ນ, ແມ່ນມາຈາກຄວາມແຕກຕ່າງຂອງຊັບສິນໝູນວຽນ ແລະ ໜີ້ສິນໝູນວຽນໄປຕາມການເພີ່ມ ຫຼື ຫຼຸດລົງຂອງມູນຄ່າຊັບສິນ ຫຼື ໜີ້ສິນນັ້ນ, ໂດຍສະເພາະແມ່ນການປ່ຽນແປງຂອງມູນຄ່າເຄື່ອງໃນສາງ, ໜີ້ຕ້ອງຮັບ, ລູກຄ້າ ຫຼື ລູກໜີ້ອື່ນໆ. ອີກດ້ານໜຶ່ງ, ການເພີ່ມຂຶ້ນ ຫຼື ຫຼຸດລົງຂອງໜີ້ສິນໝູນວຽນ ເປັນຕົ້ນແມ່ນມາຈາກລາຍຮັບຮັບລ່ວງໜ້າ ແລະ ໜີ້ຕ້ອງສົ່ງອື່ນໆ. ສະຫຼຸບແລ້ວ, ລັດວິສາຫະກິດນ້ຳປະປາດັ່ງກ່າວແມ່ນຍັງຂາດສະພາບຄ່ອງທາງດ້ານການເງິນ ຫຼື ດ້ານໜີ້ສິນ ແລະ ຊັບສິນ. ການວິເຄາະໃບລາຍງານການເງິນຕາມແນວນອນ. ໃບລາຍງານຜົນໄດ້ຮັບ. ຈາກການວິເຄາະໃບລາຍງານຜົນໄດ້ຮັບຕາມວິທີແນວນອນ ປີ 2012 ຫາ 2015 ເຫັນວ່າ ຊື້ຊົມໃຊ້ ຫຼື ບໍລິການທາງນອກເພີ່ມຂຶ້ນທຸກໆປີ, ເຊິ່ງສົ່ງຜົນໃຫ້ກຳໄລຂັ້ນຕົ້ນຂອງປີ 2015 ເພີ່ມຂຶ້ນເທົ່າກັບ 105.61% ຂອງລາຍຮັບທັງໝົດ. ຄ່າໃຊ້ຈ່າຍອາກອນ ແລະ ຄ່າທຳນຽມ ປີ 2015 ຕ່ຳກວ່າທຸກໆປີ ເທົ່າກັບ 36.14%. ຜົນໄດ້ຮັບຂອງປີ 2013 ແມ່ນດີກວ່າທຸກໆປີ ເທົ່າກັບ 33.42% ຂອງລາຍຮັບທັງໝົດ. ຈາກການວິເຄາະໃບສະຫຼຸບຊັບສົມບັດທາງຊັບສິນຕາມແນວນອນ ເຫັນວ່າປີ 2013 ເມື່ອທຽບໃສ່ປີ 2012 ມີຊັບສິນບໍ່ໝູນວຽນຫຼຸດລົງເທົ່າກັບ 95.07%, ຊັບສິນໝູນວຽນກໍຫຼຸດລົງເທົ່າກັບ 54.75% ເມື່ອທຽບໃສ່ປີຜ່ານມາ. ໃນນັ້ນແມ່ນມາຈາກໜີ້ຕ້ອງຮັບອື່ນໆ 123.10% ແລະ ເຄື່ອງໃນສາງ 128.10% ແລະ ສິ່ງທີ່ຄ້າຍຄືເງິນສົດ 39.07% ແລະ ລວມຍອດຊັບສິນລວມກໍຫຼຸດລົງເທົ່າກັບ 72.41% ປີ 2014 ເມື່ອທຽບໃສ່ປີ 2012 ໜີ້ສິນບໍ່ໝູນວຽນຫຼຸດລົງເທົ່າກັບ 84.21%, ຊັບສິນໝູນວຽນກໍຫຼຸດລົງເທົ່າກັບ 53.32%, ໃນນັ້ນລວມມີເຄື່ອງໃນສາງ 185.79%, ໜີ້ຕ້ອງຮັບອື່ນໆ 127.79% ແລະ ສິ່ງທີ່ຄ້າຍເງິນສົດລວມເທົ່າກັບ 33.63%, ລວມຍອດຊັບສິນເທົ່າກັບ 66.85%. ປີ 2015 ເມື່ອທຽບໃສ່ປີ 2012 ໜີ້ສິນບໍ່ໝູນວຽນຫຼຸດລົງເທົ່າກັບ 77.03%, ຊັບສິນໝູນວຽນຫຼຸດລົງເທົ່າກັບ 64.66%, ໃນນັ້ນລວມມີເຄື່ອງໃນສາງ 128.57%, ໜີ້ຕ້ອງຮັບອື່ນໆ 151.56% ແລະ ສິ່ງທີ່ຄ້າຍຄືເງິນສົດລວມ 46.16%, ລວມຍອດຊັບສິນເທົ່າກັບ 7.08%. ຈາກການວິເຄາະໃບສະຫຼຸບຊັບສົມບັດທາງໜີ້ສິນ ປີ 2013 ເມື່ອທຽບໃສ່ປີ 2012 ແມ່ນມີລວມຍອດທຶນຕົນເອງ 101.47%, ໃນນັ້ນລວມມີທຶນຈົດທະບຽນ 100.34%, ມູນຄ່າເພີ່ມ ຫຼື ຄັງສະສົມ 0.09%, ຜົນໄດ້ຮັບສຸດທິ 33.42% ແລະ ທຶນຕົນເອງອື່ນໆ ຍອດຍົກມາ 956.31%. ໜີ້ສິນ ໂດຍສະເພາະແມ່ນໜີ້ສິນໝູນວຽນ ລົບ 161.68% ແມ່ນມາຈາກໜີ້ຕ້ອງສົ່ງອື່ນໆ 100% ເລີຍ. ປີ 2014 ເມື່ອທຽບໃສ່ປີ 2012 ແມ່ນມີລວມຍອດທຶນຕົນເອງ 101.88%, ໃນນັ້ນລວມມີທຶນຈົດທະບຽນ 100.39%, ມູນຄ່າເພີ່ມ ຫຼື ຄັງສະສົມເທົ່າກັບ 100%, ຜົນໄດ້ຮັບສຸດທິ 9.95% ແລະ ທຶນຕົນເອງອື່ນໆ ຍອດຍົກມາ 986.88%. ໜີ້ສິນ ໂດຍສະເພາະແມ່ນໜີ້ສິນໝູນວຽນ ລົບ 174.46%, ໃນນັ້ນແມ່ນມາຈາກລາຍຮັບຮັບລ່ວງໜ້າ 100%, ໜີ້ຕ້ອງສົ່ງອື່ນໆ ລົບ 175.27% ແລະ ປີ 2015 ເມື່ອທຽບໃສ່ປີ 2012 ແມ່ນມີລວມຍອດທຶນຕົນເອງ 101.61%, ໃນນັ້ນລວມມີທຶນຈົດທະບຽນ 100.3